ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທຸກທ່ານ ບໍ່ວ່າຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວອິນຕອງອີກແລ້ວພີ່ນ້ອງ. ມື້ນີ້ຊິພາພີ່ນ້ອງມາເບິ່ງໃນການແຕ່ງຢູ່ຄົວກິນພີ່ນ້ອງເອີຍ ວ່າເມຍຊິເຮັດກິນຫຍັງແດ່ ມີພິສັງແດ່ເຮັດກິນພີ່ນ້ອງ ມາຕິດຕາມນຳກັນພີ່ນ້ອງ ວ່າເພິ່ນຊິເຮັດແກງຫຍັງ ຊິພາລູກພາຜົວກິນແກງຫຍັງເດີພີ່ນ້ອງເດີ ຝາກຕິດຕາມເດີພີ່ນ້ອງ. ມາເບິ່ງເມຍເຮັດກິນພີ່ນ້ອງເອີຍ ເພິ່ນໃຈຮ້າຍ ເວົ້າຫຼາຍບໍ່ໄດ້ພີ່ນ້ອງ ເພາະວ່າເຮົາເປັນຜູ້ນັ່ງຖ່າຍຄລິບ ເມຍເປັນຜູ້ແຕ່ງກິນພີ່ນ້ອງ. ໄປຕິດຕາມໄປນຳກັນພີ່ນ້ອງ. ນີ້ ມາເບິ່ງກັນເດີ ກິນແກງຫຍັງນໍມື້ນີ້. ໂອ້ ອາດຈະມືດພີ່ນ້ອງ ມືດໜ້ອຍໜຶ່ງ ເບິ່ງກ່ອນ ເບິ່ງກ່ອນ. ມີໝາກບວບພີ່ນ້ອງ ໝາກບວບພ້ອມ ແລ້ວກະກັບປາ ປາຍ່າງພີ່ນ້ອງນີ້ ປາຍ່າງຢູ່ຫິ້ງຂ້ານີ້ເດີ ປາຍ່າງ ແລ້ວກະມີເຫັດປວກຢູ່ນີ້ ມີແມ່ນຫຍັງອີກ ເຫັດປວກ ມີຜັກອີ່ຕູ້ ເຄື່ອງປະກອບຂອງມັນ ມີຜັກສະແຍງ ກັບໜໍ່ໄມ້ ມີຜັກສະແຍງພ້ອມພີ່ນ້ອງ ປະກອບຢູ່ໃນ ແລ້ວໃນການຄົວກິນນະ ເພິ່ນຈະຕົ້ມອັນນີ້ເດີພີ່ນ້ອງເດີ ຜູ້ໃດຮູ້ ຜູ້ໃດຮູ້ບອກແດ່ ໝາກຫຍັງນໍນີ້ ໝາກກະເດືອຍພີ່ນ້ອງ ຕົ້ມເຕັມໝໍ້ ຕົ້ມເຕັມໝໍ້ ເກັບກ່ອນພີ່ນ້ອງ. ໂອ້ ແຊບ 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 ພວງມັນໃຫຍ່ເດ້ພີ່ນ້ອງ ນີ້ ນີ້ ພວງໝາກ ໝາກກະເດືອຍ ໝາກກະເດືອຍບ້ານ. ແກງໝາກບວບ ບໍ່ຕ້ອງເຕີມນ້ຳເດີ ແກງໝາກບວບເດີ ເພາະວ່ານ້ຳມັນຫຼາຍຢູ່ແລ້ວ. ມີປາແຫ້ງ ປານິນ ມີໜໍ່ໄມ້ ມີເຫັດປວກ ມີ ໂອ້ຍ ຫຼາຍແນວພີ່ນ້ອງ ຄົບຊະນິດມື້ນີ້. ໂອ້ ກິນຂອງແທ້ ອ້າຍ ຄວັນ ຄວັນ ຄວັນ. ນີ້ການແຕ່ງຢູ່ຄົວກິນ ພີ່ນ້ອງເອີຍ ນີ້ ຖ່າຍພາບກັບລູກສາວ.